ວິທີສະໝັກ BX Trade ງ່າຍໆເນາະ. ອັນດັບແລກຕ້ອງມີ Gmail ກ່ອນ ແລ້ວກະອັນທີສອງກໍຄືມີລິງເນາະ ຫຼືວ່າລະຫັດອ້າງອີງ. ເລີ່ມສະໝັກເລີຍ. ເຂົ້າໄປໜ້ານີ້ເນາະ ມັນຈະມີສີ່ບລັອກໃຫ້ເຮົາປ້ອນເນາະ. ບລັອກທີໜຶ່ງເນາະ ຈະເປັນ Gmail ເນາະ, ບລັອກທີສອງຈະເປັນລະຫັດຜ່ານເນາະ ເຮົາຊິສ້າງຂຶ້ນມາເນາະ, ແລ້ວກະບລັອກທີສາມກະຄືກັນເນາະ ລະຫັດຜ່ານຄືກັນເນາະ. ໂອເຄ ມາເລີ່ມເລີຍເນາະ ເລີ່ມປ້ອນເລີຍ ເລີ່ມປ້ອນ Gmail ຂອງເຮົາເລີຍເນາະ. ເຮົາໃສ່ແບບໃດກະປ້ອນແບບນັ້ນເນາະ. ເຮົາໃສ່ຈັ່ງຊີ້ເນາະ ຕາມດ້ວຍ @gmail.com ເນາະ. ແລ້ວກະບລັອກທີສອງນີ້ເປັນລະຫັດຜ່ານເນາະ ລະຫັດຜ່ານ ເຮົາໃສ່ເປັນເທຣດເດີເນາະ. ແລ້ວກະບລັອກທີສາມນີ້ເນາະ ໃສ່ຄືກັນເລີຍເນາະ ລະຫັດຜ່ານ. ໂອເຄເນາະ. ແລ້ວບລັອກທີສີ່ນີ້ເນາະ ບໍ່ຕ້ອງເຮັດຫຍັງເນາະ ປະແບບນີ້ເລີຍ ບລັອກທີສີ່ເນາະ ປະແບບນີ້ເລີຍ. ແລ້ວກະພາກສ່ວນຂອງອັນນີ້ໃຫ້ຕິກເນາະ ຄືຄອນເຟີມແຫຼະເນາະ. ແລ້ວກະກົດໄປ sign up ເລີຍ. ລໍເນາະ ຊ່ວງນີ້ເນັດຊ້າ. ໂອເຄເນາະ ໜ້ານີ້ເນາະ ປະໄວ້ນີ້ກ່ອນເນາະ ປະໄວ້ນີ້ກ່ອນ ແລ້ວເຮົາຈະເຂົ້າໄປໃນ Gmail ຂອງເຮົາເນາະ ເພື່ອຢືນຢັນເນາະ ການສະໝັກເນາະ. ລໍ ເຫັນບໍ່ ມັນຈະມີ bxtrade.net activate ເນາະ your account ກົດໃສ່ມັນເລີຍເນາະ. ຫຼັງຈາກນັ້ນເຫັນບໍ່ ມັນຈະມີບລັອກຕົວນີ້ເນາະ ປຸ່ມຕົວນີ້ເນາະ ໃຫ້ເຮົາໄປ active ເນາະ. ເຫັນບໍ່ ເຫັນບໍ່ວ່າ active ນະ ກົດໃສ່ເລີຍເນາະ. ເລືອກເນາະ ເຮົາຈະເລືອກເປັນ Chrome ແລ້ວກັນເນາະ. ເຫັນບໍ່ account verify ລຽບຮ້ອຍເນາະ ເຫັນບໍ່ ງ່າຍໆເນາະ. ມັນເຂົ້າໜ້ານີ້ ຄືອັນນີ້ໜ້າຕາຂອງ BX Trade ເລີຍເນາະ. ເຮົາສາມາດກົດຊື້ກົດຂາຍໄດ້ເລີຍເນາະ ອັນຕອນນີ້ເຫັນບໍ່. ຊຶ່ງອັນນີ້ເປັນບັນຊີເດໂມເນາະ. ເປັນວ່າສະໝັກ BX ເປັນທີ່ຮຽບຮ້ອຍເນາະ. ຂັ້ນຕອນຕໍ່ໄປມີແຕ່ຕັ້ງ 2FA ໃຫ້ມັນ.